ເງິນນັ້ນ ຄືເພິ່ນຊິໂອນເງິນມາໃຫ້ພ້ອມນີ້ເດ້ ມາແຕ່ຊຽງຂວາງພຸ້ນໃດ໋. ໂອ້ ຊິໂອນເງິນ ຂ້ອຍກໍຊິສົ່ງເລກບັນຊີໄປໃຫ້ແຫຼະ ເຂົາໂອນມາໃຫ້ແຫຼະ ຂ້ອຍກໍຊິ ມື້ໃໝ່ຂ້ອຍກໍຊິໄປຝາກຢາຄືນໃຫ້ເຂົານະ. ເງິນກໍບໍ່ຫຼາຍດອກ ສອງຄົນຝາກມາລະ 3 ລ້ານປາຍ. ມື້ນີ້ນະໄປສີເຂົ້າ ບໍ່ແມ່ນຂ້ອຍດອກ ຫຼານໄປສີໃຫ້. ຢູ່ແຕ່ບ້ານເພິ່ນເອົາລົດໄຖມາແກ່ໄປ ສີເຂົ້າສາມສອບ ຊິມາຜູກແຂນນີ້ແຫຼະ. ເອີ ໂອ້ ຄົນມາຫຼາຍເນາະພໍ່ໃຫຍ່ເນາະ ໜຶ້ງເຂົ້າຫຼາຍຫວດແລ້ວເນາະພໍ່ໃຫຍ່ເນາະ. ໂຈ້ ກໍຫຼາຍເຕີບຫັ້ນແຫຼະເນາະ ຢ່າງເວົ້າໜ້ອຍຈະໄປ 30 ນັ້ນເນາະ ໜ້ອຍແລ້ວນີ້. 30 ຫວດບໍ່ພໍ່ໃຫຍ່? 30 ຄົນ. ເອີ 30 ຫວດ. 30 ຄົນນີ້ ນີ້ແຫຼະ ພຸ້ນແຫຼະ ຮອດທາງນີ້ກໍຮອດທາງແບ່ງ ບ້ານໜອງແຄນ ບ້ານອັນນັ້ນພຸ້ນແຫຼະ ທາງແບ່ງ ບ້ານແມດ ແລ້ວກໍບ້ານນັ້ນ ອັນນັ້ນ ບ້ານໄປຫຍັງ ລືມແລ້ວ ລູກລ້ຽງນະ ຂ້ອຍຊິໄປບອກເບິດ. ລູກລ້ຽງລູກຮັກເນາະພໍ່ໃຫຍ່ເນາະ. ລູກລ້ຽງລູກຮັກ ຄືກັນກັບບ້ານເຮົານີ້ ບອກເບິດແຫຼະ ລູກລ້ຽງນີ້ມີເທົ່າໃດຂ້ອຍກໍໄປບອກເບິດ. ເຂົາມາບໍ່ພໍ່ໃຫຍ່ບັດນີ້? ຮະ? ເຂົາມາບໍ່ບັດນີ້? ໂອ້ ເຂົາກໍມາແລ້ວບອກວ່າ ບໍ່ລ້ຽງ ແລ້ວເນາະພໍ່ໃຫຍ່ເນາະ. ດີເຊົາ ປົວເຊົາເປົ່າດີແລ້ວ ເຂົາຊິລືມປະໝາດ ຄຸນໝໍ ຄຸນອັນນັ້ນ ເຂົາກໍບໍ່ປະໝາດແຫຼະ ໄປບອກເຂົາກໍມາແລ້ວ. ເຈົ້າ ໜ້າບ້ານລົດເຈົ້າຊິເຕັມແລ້ວບໍ່ຫຍັງເນາະພໍ່ໃຫຍ່ເນາະ. ໂຈ້ ໜ້າບ້ານພໍ່ໃຫຍ່ ມັນກໍພີບພຸ້ນແລ້ວ. ຂ້ອຍຊິໄປອັນເຊົ່າເອົາຕັ້ງໂຕະເຂົາ. ຂ້ອຍບໍ່ເອົາແນວມຸງ. ຂ້ອຍຊິເອົາຕັ້ງແຕ່ກັບໂຕະລຽນພຸ້ນແຫຼະ. ໂອ້ ຢູ່ໃນບ້ານນີ້ ຈັກຊິນັ້ນແຫຼະ ໃຫ້ເຂົາແກ່ມາຊົງ ຂອງເຊົ່າເອົາເດ້. ເຊົ່າເອົາອັນນັ້ນເຂົານັ້ນ ຕັ້ງໂຕະນັ້ນ ຂ້ອຍຊິລຽນໄປແຕ່ພຸ້ນແຫຼະ ບາດນີ້ ຈັກຊິມີຈັກໜ່ວຍແລ້ວ ຈັກເຂົາມີຈັກໜ່ວຍ ຮອດບໍ່ 10 ຖ້າ 10 ຂ້ອຍກໍຈະມາເບິດ 10. ມາລຽນນີ້ນະ ແປວ່າຜູກແຂນແລ້ວລົງມາຮັບປະທານຢູ່ນີ້. ເອີ ຮັບປະທານອາຫານຢູ່ນີ້ນະ ຢູ່ທາງລຸ່ມນີ້. ໝູນະເອົາເພີ່ມໄດ້ບໍ່ ຫຼືຊິເອົາຊີ້ນ? ເອົາສອງໂຕໝູນີ້. ເອີ ສອງໂຕ ບາດນີ້ຂ້ອຍຊິເຂົ້າໄປຊື້ອັນຢູ່ຕະຫຼາດແດ່. ມື້ນັ້ນນະ ເອົາໝູສອງໂຕແລ້ວກໍຊື້ຊີ້ນນຳ. ຊື້ຊີ້ນນຳ. ຂ້ອຍຊິເອົາອັນຊີ້ນມາແລ້ວ ນ້ຳເພ້ຍ ນ້ຳບີ ຂ້ອຍຊິເອົາມາເບິດ. ມາເຮັດຄັກໆນະ ດຽວນີ້ນະ. ໂອ້ ນັ້ນນະເນາະ ພໍ່ໃຫຍ່ເນາະ. ຄືກັນນັ້ນ ອັນຊຸມມາລົງຄລິບນີ້ແຫຼະ ມື້ນີ້ຂ້ອຍບອກແລ້ວບັດນີ້ນະ. ເອີ ຂ້ອຍຂໍນຳກໍວ່າແມ່ນນະ. ເອີ ຂ້ອຍຂໍເບຍຜູ້ລະລາງ ໄດ້ ໄດ້ ຄືເພິ່ນວ່າ ຜູ້ລະລາງບໍ່ພໍ່ໃຫຍ່? ຜູ້ລະລາງ. ລາງໜຶ່ງເທົ່າໃດເນາະພໍ່ໃຫຍ່ເນາະ? ຈັກແຫຼະ ຕາມຂ້ອຍຊື້ກໍບໍ່ຫຼາຍດອກ ແສນປາຍ. ເອີ ບໍ່ແລກກໍໃຊ້ລາງໜຶ່ງນະຊະ. ແສນໜຶ່ງ ແສນປາຍນີ້ແຫຼະ. ຈັກໜ່ອຍມື້ອື່ນເມືອເນາະ. ໂອ້ ມື້ອື່ນ ໄປກິນນັ້ນ ອາຫານມື້ນັ້ນກໍ ເອົາ ແລ້ວແຕ່ຜູ້ທີ່ຊິຄິດເຫັນຂ້ອຍນະ. ມື້ອື່ນປະມານ 9 ໂມງເນາະ ປະມານ 11 12 ໂມງເຮົາໄດ້ເມືອແລ້ວບັດນີ້. 12 ໂມງໄດ້ເມືອ ໃນນັ້ນດອກ ຂ້ອຍ ປະມານ 9 ໂມງ 10 ໂມງພໍ່ໃຫຍ່ມາພີ້ເນາະ. ມື້ອື່ນໃດ? ແມ່ນແລ້ວບໍ່ພໍ່ໃຫຍ່? ເອີ 10 ໂມງ 10 ໂມງຂ້ອຍກໍຮອດແລ້ວພີ້. ຂອງຂ້ອຍປາໝູນີ້ເດ້ນີ້. ປາໝູປາງົວນີ້ ຂ້ອຍຢ້ານມັນໝູມາ ເຂົາມາຄົບມາຫຍັງ ຂ້ອຍຊິບອກອັນຫຼານນີ້ແມ່ນ ໃຫ້ເຂົາມາເຈາະເບິ່ງນີ້ ຢ້ານມັນອັນນັ້ນ ໝູໃນນີ້ນະ. ເບິ່ງເບຍ ນ້ຳເດ້ຈ້ະພໍ່ໃຫຍ່. ຮະ? ນ້ຳເດ້ຈ້ະ. ນ້ຳຫຍັງ? ເອົ້າ ນ້ຳມັນກໍເປັນກວດນ້ອຍແລ້ວວະ. ເອີ ນ້ຳບໍ່ຍາກດອກ. ເອີ ເຂົາເອົາມາສົ່ງໃຫ້ບໍ່ ຫຼືວ່າຈັ່ງໃດ? ໄປເອົາເອງ ຍາກຫຍັງ ລົດນ້ອງຂ້ອຍກໍມີ. ສັ່ງເອົາມັນອອກໄປເອົານີ້ກໍໄດ້ແລ້ວ ນ້ຳແຂງນ້ຳຫຍັງກໍເອົາຈັກ ນ້ຳເປັນແພັກເປັນຫຍັງຫັ້ນເດ້ພໍ່ໃຫຍ່. ເປັນອັນນ້ຳແຂງກະ ອັນນັ້ນມັນກະມີຢູ່ໃນເຮືອນນັ້ນ. ແນວໃສ່ນ້ຳແຂງນະ ເອົາມາວາງອັນ 10 ອັນ ຊອບໜຶ່ງມັນກໍບໍ່ເຕັມອັນນັ້ນນະ. ໃນຖຽງ ໃນຖຽງນີ້ນະ ຂ້ອຍຊື້ໄປມື້ນັ້ນ ຂ້ອຍຊື້ຂຶ້ນໄປອັນວິລະພຸ້ນ ອັນກະຕຸກອັນນີ້ນະ ກະຕຸກອັນນ້ຳແຂງນະ ກະມີສອງຢູ່ໃນເຮືອນນີ້. ມີສອງບໍ່ພໍ່ໃຫຍ່? ມີສອງຕຸກ. ໂຕແນວເຂົາໃສ່ອັນນ້ຳແຂງເດ້ ອັນນັ້ນນັ້ນເດ້ ອັນແກັດນ້ຳແຂງນັ້ນເດ້. ແກັດຢາງນັ້ນ ກະບັກໃຫຍ່ພີ້. ໜ້າແມັດພຸ້ນ. ໂອ້ ໃຫຍ່ຄັກເລີຍເນາະພໍ່ໃຫຍ່ເນາະ. ໃສ່ວ່າงั้ນ ສີ່ຊອບປຸຍຍັງບໍ່ເບິດ ຍັງບໍ່ເຕັມ. ປາດໂທ້ ອັນນັ້ນນັ້ນ ຂ້ອຍບໍ່ຍາກດອກ ຂອງວ່າມື້ໃດຂ້ອຍເຮັດແລ້ວ ຂ້ອຍກໍສັ່ງນ້ອງຊາຍ ຂ້ອຍເອົາເງິນໃຫ້ນ້ອງຊາຍຂ້ອຍ ມັນກໍແລ່ນອອກໄປເອົາແຕ່ເຊົ້າ ເອົານ້ຳແຂງເນາະ. ນ້ຳແຂງແຫຼະໂຕສຳຄັນມັນ. ເອົາມາແລ້ວກໍນ້ຳແຂງແດ່ ນ້ຳກິນແດ່ບັດນີ້. ເອົາມານີ້ ມັນຍາກດອກ. ບໍ່ພໍ່ໃຫຍ່ ໃຜຊິຊື້ໃນມື້ອື່ນນະພໍ່ໃຫຍ່? ອັນໃດ? ທີມງານນີ້ແມ່ນເບິດບໍ່? ເອີ ເບຍບໍ່ ຄົນລະແກັດບໍ່ນີ້ນະ? ເອີ ຂ້ອຍເວົ້າບັດນີ້ຮັບບໍ່ວະ? ຄົນລະແກັດ ຂ້ອຍຂໍເນາະ ໄດ້ ໄດ້ ໄດ້ເບິດຫັ້ນແຫຼະ. ໄດ້ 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 ຫົວໜ້າເພິ່ນອັນ ຢູ່ສະຫວັນເອົາມາໃຫ້ກ່ອນນີ້ເດ້. ແກັດໜຶ່ງບໍ່ພໍ່ໃຫຍ່? ແກັດໜຶ່ງ. ຮະ ຂຶ້ນໄປເບິ່ງກວ່າເດ້. ຊຸມນັ້ນຂຶ້ນໄປ ອັນນີ້ເອົາອັນນີ້ແລ້ວຂຶ້ນໄປ ໂອ້ ເບຍບໍ່ແມ່ນເບຍລາວ ເບຍນີ້ນະ ເບຍມາແຕ່ເມືອງນອກເດ້ ຊຸມເພິ່ນວ່າ. ເອີ ຈັກມາແຕ່ໃສແລ້ວ ຂ້ອຍກໍບໍ່ຮູ້ວ່າ. ອັນ ແປວ່າລາງມັນສີຂຽວໆນະ ມັນກິນໄດ້ບໍ່ເບື່ອລະພໍເນາະພໍ່ໃຫຍ່ເນາະ. ຮະ? ມັນກິນໄດ້ບໍ່ເບື່ອລະພໍເນາະພໍ່ໃຫຍ່. ໂອ້ຍ ມັນໄດ້ຈັ່ງເບື່ອ ເວົ້າບໍ່ແມ່ນແນວຊິເອົາມາເບື່ອກັນ ເນາະ. ລາວກໍບໍ່ແມ່ນເດັກນ້ອຍ ຂະໜາດພັນໂທແຫຼະ. ເອີ ກິນແລ້ວພາກັນເມົາແລ້ວເນາະພໍ່ໃຫຍ່ເນາະ. ໂຢ ພໍ່ໃຫຍ່ຢ່າກິນຫຼາຍເດ້ເບຍນະພໍ່ໃຫຍ່. ບໍ່ໄດ້ ຂ້ອຍ ເອີ ພໍ່ໃຫຍ່ຍັງກິນບໍ່ໄດ້. ມື້ນັ້ນຂ້ອຍກິນ ຂ້ອຍກິນມື້ນັ້ນ ມາກິນໃນສະໜາມໄຊດອກ ມື້ມາແຕ່ເວົ້າກັນເລື່ອງກັບເມຍຂ້ອຍຫັ້ນແຫຼະ. ຂ້ອຍມາກິນນີ້ ປາດ ທີ່ບັດມາກາງຄືນລົດ ມືດຫູລາຍຕາລິງ. ໂອ້ຍ ຢ່າໄປກິນ ວ່າງໆ ເອົາແລ້ວ ເປັນວັນນີ້ເດ້ວ່ານີ້. ຕາຍ ເບຍກຸມແລ້ວວ່າບັດນີ້ນະ. ຈາກເຄີຍກຸມຜູ້ສາວ ເບຍກຸມຄືນເນາະພໍ່ໃຫຍ່ເນາະ. ບໍ່ແພ້ເບຍແລ້ວຕິ. ເພິ່ນບໍ່ໄດ້ໂທມາອີກບໍ່ພໍ່ໃຫຍ່? ຢ່າເລີຍບໍ່? ໃຜ? ເມຍເຈົ້າ ມິດສະໝ້ອຍເລີຍ. ຢ້ານວ່າໂທມາ ເດ້ ຢ້ານວ່າເພິ່ນໂທມາຫ້າມລົງຄລິບລົງຫຍັງເດີ. ບໍ່ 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 ເບົາແພດນ້ອຍບລັອກອອກໃຫ້ຂ້ອຍແຫຼະ. ຂ້ອຍໃຫ້ບລັອກອອກ. ເລີກກັນໃນສອຍັງເນາະພໍ່ໃຫຍ່ເນາະ. ນຶກວ່າຍັງໂທມາຢູ່ເນາະ. ບັດຜູ້ສາວເດ້ພໍ່ໃຫຍ່ ຜູ້ສາວແຖວບ້ານເຂົາຍັງຮູ້ແລ້ວບໍ່ປະເມຍບັດນີ້? ໂອ້ ເຂົາກໍຮູ້ຈັກແລ້ວ. ຄົງເອົາລົງຄລິບລົງຫຍັງເລີຍ. ເອົ້າ ປະເມຍສອງສາມມື້ມີຜູ້ສາວແລ້ວ. ມັນບໍ່ແມ່ນຜູ້ສາວ ຊາວນາງເອົາໝູມາສົ່ງວານນີ້ເດ້ ເຂົາເອົາຜູ້ສາວ. ເອີ ມີຜູ້ສາວຜູ້ໜຶ່ງມາແຕ່ພຸ້ນລະ ອັນເອື້ອຍນ້ອງກັບເມຍຂ້ອຍນີ້ລະ. ແຕ່ວ່າຄັນເວົ້າແລ້ວນະ ເອື້ອຍນະຜູ້ນີ້ນະ. ເອີ ຂ້ອຍເວົ້າຊື່ນີ້ແຫຼະ ລະວັງເດີ ອັນເຈົ້ານັ້ນວ່າ ຫວງຂ້ອຍ. ໂອ້ ເອົ້າ ມື້ນັ້ນດຶງຂ້ອຍມ້ຽນໄດ໋ ມື້ນັ້ນໄດ໋. ຜູ້ໃດພໍ່ໃຫຍ່ນະ? ເອົ້າ ເອື້ອຍມັນນັ້ນແຫຼະ. ໂອ້ ດຶງຂ້ອຍມ້ຽນ ຢາກໃຫ້ຂ້ອຍຊື້ເບຍໃຫ້ກິນ. ບໍ່ ບໍ່ ຂ້ອຍວ່າເມືອ ໝູ່ເມືອແຫຼະ. ຈົນມັນເວົ້າ ມັນວ່າ ຄັນນ້ອງຂ້ອຍບໍ່ເອົາ ຂ້ອຍເອົາແລ້ວເຈົ້ານະ ຂ້ອຍບໍ່ຕິຫຍັງດອກ. ເອີ ຂ້ອຍບໍ່ຄືນ້ອງຂ້ອຍດອກ ໂລກໂກເກນີ້ວ່າຊີ້. ມື້ນັ້ນກໍຍັງເວົ້າຢູ່ ມື້ຂ້ອຍໄປນະ ຢ່າແລ້ວວ່າ ຄັນວ່າໄປເມືອນຳຂ້ອຍ ຄືຊິບໍ່ຢູ່ມື້ນັ້ນນະ. ເອີ ເອື້ອຍ ມັນເອື້ອຍເອົາລູກພັງແຜດເດ້. ຫາກບໍ່ຕຸ້ຍຊ່ຳເມຍຂ້ອຍນີ້ດອກຜູ້ນັ້ນ. ຈ່ອຍບໍ່ພໍ່ໃຫຍ່ເພິ່ນນະ? ອັນຜູ້ດີງາມນະ. ບໍ່ໄດ້ຈ່ອຍດອກ ຫາກຜູ້ດີງາມລະ ອັນເອື້ອຍນະ. ເອີ ຄົນຂາວກໍຂາວກວ່າເມຍຂ້ອຍອີກ. ເມຍຂ້ອຍລະວ່າມັນຢາກດຳໆແດງແດ່.